ຂໍຈະເລີນພອນອອກຕົນຍາດໂຍມທັງຫຼາຍ. ມື້ນີ້ພະອາຈານຊິມາບອກເຄັດລັບໃນການເກັບເງິນໃຫ້ຢູ່ກະເປົາເນາະ, ເພາະວ່າຫຼາຍຄົນກໍຖາມເຂົ້າມາວ່າ ອາຈານ ຂ້ານ້ອຍນີ້ຫາເງິນໄດ້ເກັ່ງກໍຈິງ, ໄດ້ມື້ເປັນໝື່ນເປັນແສນເປັນລ້ານ, ແຕ່ຈັ່ງໃດເກັບເງິນບໍ່ຢູ່, ຈັກຊິເຮັດວິທີໃດ? ພະອາຈານຂໍແນະນຳເດີ, ຢາກເກັບເງິນເກັບຄຳເກັບຊັບສິນສົມບັດຢູ່, ໜຶ່ງ ຢ່າເປັນຄົນໃຈໃຫຍ່ຫຼາຍ, ຢ່າເປັນຄົນມັກທ່ຽວ, ຢ່າເປັນຄົນມັກກິນ, ຢ່າເປັນຄົນມັກຫຼິ້ນ, ຢ່າເປັນຄົນໃຈໃຫຍ່ຫຼາຍ. ແຕ່ກໍຄືວ່ານັ້ນລະ, ຄົນຄູ່ມື້ນີ້ເນາະ ເສຍເງິນໄດ້ ແຕ່ຢ່າໃຫ້ເສຍໜ້ານະ. ເພາະວ່າຫຍັງ? ເສຍໜ້ານີ້ເພິ່ນບໍ່ຍອມເດ້, ແຕ່ເສຍເງິນນີ້ ໂອ້ຍ ເພິ່ນປຶບໆໆ. ເອົາຍົກຕົວຢ່າງເນາະ, ບາງຄົນນີ້ເຂົ້າຮ້ານເຫຼົ້າຮ້ານເບຍ, ບາງຄົນນີ້ເຫັນໝູ່ເຫັນຄູ່ ກູຈ່າຍ ກູຈ່າຍມື້ນີ້ ກູຈ່າຍ ດຽວມື້ໜ້າມຶງຈ່າຍ. ເສັດຮຽບຮ້ອຍ ຈ່າຍປຶບ ມາມື້ໜ້າອີກ ເຂົາບໍ່ຈ່າຍອີກ ຕົວເອງຕ້ອງຈ່າຍ. ເນຍ ແນະນຳ ຖ້າຢາກເກັບເງິນໃຫ້ຢູ່ ເຮົາມີເກັບເລັກປະສົມນ້ອຍມາເນາະ, ເຮົາປ່ຽນເປັນອີ່ຫຍັງ? ປ່ຽນເປັນອະສັງຫາ ກໍຄືຫຍັງ? ໜຶ່ງ ຊື້ທີ່ດິນ, ສອງ ຊື້ຄຳ ແລ້ວກໍຊື້ຊັບສິນສົມບັດໄວ້ ເກັບຢູ່. ເວລາເຮົາເຖົ້າເຮົາແກ່ ເວລາເຮົາສະຫຼົງສະຫຼາມາ ເຖົ້າແກ່ສະຫຼາມາ ເອົາຊັບສິນສົມບັດນັ້ນລະເອົາໄປຂາຍ, ເອົາມາລ້ຽງ ເອົາມາເກືອ ເອົາມາເບິ່ງມາແຍງຄອບຄົວ. ບາງຄົນເນາະ ກໍຢາກຈະສ້າງນ້ຳກະທຳບຸນ, ພໍເຖົ້າແກ່ສະຫຼາມາ ຈັກຊິເອົາຫຍັງມາເຮັດບຸນເຮັດກຸສົນ, ສວດມົນກໍສວດແລ້ວ ປະຕິບັດສິນປະຕິບັດທຳກໍເຮັດແລ້ວ. ແຕ່ແນະນຳເດີ ຖ້າຜູ້ໃດຢາກເກັບເງິນເກັບຄຳຢູ່ ໃຫ້ປ່ຽນເປັນອະສັງຫາ ໄປຊື້ທີ່ໄປຊື້ຄຳໄວ້ເນາະ, ເພາະວ່າຊ່ວງນີ້ຄຳກໍຂຶ້ນນະ. ແລ້ວກໍຫຼາຍຄົນກໍເອົາມາເຮັດບຸນເຮັດກຸສົນ ສ້າງນ້ຳກະທຳບຸນໃຫ້ກັບຕົນເອງ. ກໍຢ່າງທີ່ພະອາຈານຊິສ້າງພະເຈົ້າໃຫຍ່ນີ້ລະ ສູງ 45 ແມັດນີ້ ພະອາຈານຊິສ້າງຢູ່ນີ້ເນາະ, ສູງ 45 ແມັດນີ້ ພະອາຈານຊິສ້າງນີ້ລະ. ຫຼາຍຄົນກໍມາຮ່ວມມາກິນມາທານ. ເພາະເປັນຫຍັງ? ເພາະວ່າບາງຄົນກໍ ໂອ້ ຂ້ານ້ອຍນີ້ນະ ເກັບເງິນເກັບທອງມາຕັ້ງແຕ່ໜຸ່ມຕັ້ງແຕ່ນ້ອຍ, ໄດ້ມາກໍມາເອົາໄວ້ກິນເອົາໄວ້ທານຕອນເຖົ້າຕອນແກ່. ພະອາຈານຊິສ້າງພະເຈົ້າໃຫຍ່ນີ້ສູງ 45 ແມັດເນາະ, ໃຊ້ງົບກໍຫຼາຍສົມຄວນ, ແຕ່ພະອາຈານກໍຊິແບ່ງເປັນຂັ້ນຕອນຂັ້ນຕອນ. ເພາະວ່າຫຍັງ? ມື້ວັນທີ 25 ນີ້ ພະອາຈານມີທອດກະຖິນ, ທອດກະຖິນມື້ວັນທີ 25 ເດືອນ 10 ນີ້ ພະອາຈານມີທອດກະຖິນ. ພະອາຈານກໍຈະແບ່ງວ່າເຈົ້າພາບ ເຈົ້າພາບກະຖິນ, ເຈົ້າພາບຮັບເປັນເຈົ້າພາບເສົາ, ເສົາຕົ້ນລະ 9,999 ບາດ, ຕົ້ນລະ 25,000, ຕົ້ນລະ 50,000, ຕົ້ນລະແສນ. ພະອາຈານກໍແບ່ງເປັນຊີ້ໄປ. ເພາະວ່າຫຍັງ? ເພາະວ່າຢາກໃຫ້ອອກຕົນຍາດໂຍມໄດ້ຮ່ວມກິນຮ່ວມທານ, ຮ່ວມກິນຮ່ວມທານ, ຮ່ວມກິນຮ່ວມທານ, ຮ່ວມສ້າງຮ່ວມສາ, ໄດ້ເອົາໄວ້ເປັນສະບຽງບຸນ. ເພາະວ່າຫຍັງ? ເງິນທີ່ເຮົາສະສົມມາໄວ້ເນາະ ຕອນເຮົາຍັງຫາໄດ້, ຕອນເຮົາເຖົ້າຕອນແກ່ມາ ເຮົາກໍໄປປ່ຽນເປັນບຸນ ປ່ຽນເປັນກຸສົນ, ຄືໃຊ້ຊີວິດໃຫ້ຄຸ້ມຄ່ານະ. ຂ້ອຍໄດ້ເກັບເງິນມາແລ້ວ ຂ້ອຍຕ້ອງໄດ້ໃຊ້ນະ, ຂ້ອຍຕ້ອງໄດ້ໃຊ້ ໃຊ້ຈ່າຍໃຫ້ຕອນທີ່ເຮົາຍັງມີຊີວິດ. ເພາະວ່າຫຍັງ? ແກ້ວແຫວນເງິນທອງຊັບສິນສົມບັດທັງປວງທັງມວນນະ ເວລາເຮົາລົ້ມຫາຍຕາຍຈາກໄປ ເຮົາກໍເອົາໄປບໍ່ໄດ້, ເຮົາກໍມີແຕ່ເອົາບຸນເອົາກຸສົນເອົາບາລະມີເທົ່ານັ້ນທີ່ເອົາໄປໄດ້. ແຕ່ເຮັດບຸນເຮັດກຸສົນນີ້ ຢ່າໃຫ້ເດືອດຮ້ອນຕົນເອງ, ຢ່າໃຫ້ເດືອດຮ້ອນຄົນອື່ນເນາະ. ເພາະສະນັ້ນແລ້ວ ມື້ວັນທີ 25 ເດືອນ 10 ພະອາຈານກໍຈະມີທອດກະຖິນເນາະ ສ້າງພະເຈົ້າໃຫຍ່. ອອກຕົນຍາດໂຍມຜູ້ໃດຢາກຈະມາຮ່ວມອຸປະໂມທະນາ ມາຮ່ວມສ້າງຮ່ວມສາ ມາຮ່ວມກິນຮ່ວມທານ ກໍສາມາດມາໄດ້ເດີ ຢູ່ວັດພະອາຈານເນາະ. ສາທຸ ສາທຸ. ສາລາກໍໃກ້ແລ້ວແຫຼະເນາະ ໃສ່ປະຕອກປະຕູ ໃສ່ວົກໃສ່ແວ່ນແລ້ວເດີ. ສາທຸ.